ສະບາຍດີທຸກຄົນ. ເປັນຈັ່ງໃດແດ່ນໍ ແຕ່ລະບ້ານແຕ່ລະເຮືອນ? ທາງບ້ານແມ່ແກ້ວຄືຮ້ອນອົບອ້າວແທ້ຊ່ວງນີ້ນະ. ຢູ່ເຂດແຄນແດນທາງອື່ນກໍຮ້ອນຄືກັນກັບຢູ່ທາງບ້ານແມ່ແກ້ວຢູ່ບໍ່ເນາະ? ຫຍັບໝໍ້ເຂົ້າມາໃກ້ຮອດບຸນປີໃໝ່ເທົ່າໃດ ອາກາດກໍແຮ່ງເລີ່ມຮ້ອນເລີ່ມອ້າວຂຶ້ນເຕັກໆເລີຍ. ອາກາດຮ້ອນແບບນີ້ກໍຖືວ່າເໝາະແກ່ການຫຼິ້ນນ້ຳໃນເທດສະການບຸນປີໃໝ່ລາວສຸດໆເລີຍແຫຼະເນາະ. ສຳລັບບຸນປີໃໝ່ລາວປີນີ້ ແຕ່ລະຄົນມີແຜນໄປຫຼິ້ນໄປທ່ຽວໃສແດ່ນໍ? ຫຼືຜູ້ທີ່ໄປເຮັດວຽກຢູ່ຕ່າງແດນ, ຕ່າງແຂວງ, ຕ່າງບ້ານ, ຕ່າງເມືອງ ກໍມີແຜນກັບບ້ານກັບເຮືອນໄປຫາຜູ້ເຖົ້າຜູ້ແກ່, ພໍ່ແມ່ປູ່ຍ່າຕາຍາຍຢູ່ບໍ່ເນາະ? ສຳລັບແມ່ແກ້ວແລ້ວ ປີນີ້ຍັງບໍ່ມີແຜນໄປທ່ຽວໃສເທື່ອເລີຍ. ຄັນບໍ່ໄດ້ໄປໃສກໍຄືຊິໄດ້ຫຼິ້ນນ້ຳຢູ່ບໍລິເວນອ້ອມແອ້ມແຖວເຮືອນນີ້ແຫຼະ ແມ່ແກ້ວກໍໄດ້. ເພາະວ່າຢູ່ແຖວບໍລິເວນໃກ້ເຮືອນແມ່ແກ້ວນີ້ກໍມີວັດຫຼາຍວັດຢູ່ເນາະ, ກໍຄືຊິໄດ້ໄປເລາະສົງພະຢູ່ແຖວວັດໃກ້ບ້ານນີ້ແຫຼະ. ຖ້າຜູ້ໃດໄດ້ກາຍໄປກາຍມາແຖວນີ້ ກໍມາແວະຫຼິ້ນນ້ຳນຳແມ່ແກ້ວແດ່ເດີທຸກຄົນ. ສຳລັບມື້ນີ້ເນາະ ອາກາດກໍຮ້ອນຫຼາຍ, ແມ່ແກ້ວຫັ້ນກໍຕື່ນຕັ້ງແຕ່ເຊົ້າເຂົ້າສວນໄປເກັບຜັກເກັບໝີ່ ເພື່ອມາກຽມເຮັດໝົກໄຂ່. ສຳລັບໄຂ່ເນາະ ແມ່ແກ້ວກໍລ້າງກະທັບກະຫຍັງດີລຽບຮ້ອຍແລ້ວ, ກໍມີແຕ່ຊິມາກຽມຕຳເຄື່ອງຫອມໃສ່. ສຳລັບເຄື່ອງຫອມທີ່ຈະໃສ່ໝົກໄຂ່ເນາະ ກໍຈະມີຫົວສີໄຄ, ຫົວຜັກບົ່ວ ແລ້ວກໍຫົວຜັກທຽມ, ໝາກເຜັດແຫ້ງ ແລະ ອີກສິ່ງໜຶ່ງທີ່ຂາດບໍ່ໄດ້ນັ້ນກໍຄືໝາກແຂ່ນນັ້ນເອງ. ຖ້າເຮັດໝົກໄຂ່ແລ້ວບໍ່ໃສ່ໝາກແຂ່ນເນາະ ກໍຈະຮູ້ສຶກແບບຂາດສິ່ງໃດສິ່ງໜຶ່ງໄປ. ເພາະສະນັ້ນເວລາທີ່ເຮັດໝົກໄຂ່ເທື່ອໃດເນາະ ແມ່ແກ້ວກໍບໍ່ພາດ ກໍຄືການໃສ່ໝາກແຂ່ນນີ້ແຫຼະ. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປແລ້ວ ກໍຕາມດ້ວຍການປຸງລົດດ້ວຍເກືອກັບແປ້ງນົວລົງໄປ ແລະ ກໍທຳການຕຳໄປໄດ້ເລີຍ, ຕຳໄປຈົນກະວ່າມັນແຫຼກລະອຽດດີແລ້ວ ກໍຕາມດ້ວຍການໃສ່ເຂົ້າເບືອລົງໄປ. ຫຼັງຈາກການໃສ່ເຂົ້າເບືອລົງໄປແລ້ວ ກໍຕຳໄປຕໍ່ອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ໄຂ່ກັບໝູບົດສາມຊັ້ນລົງໄປ. ສຳລັບຊີ້ນໝູເນາະ ຜູ້ໃດບໍ່ມັກບໍ່ໃສ່ກໍໄດ້ ອາດຈະໃສ່ແຕ່ໄຂ່ລົງໄປຢ່າງດຽວ, ແຕ່ສຳລັບແມ່ແກ້ວເນາະ ມີຫຼາຍຄົນມັກກິນແບບໃສ່ຊີ້ນໝູເນາະ ແມ່ແກ້ວກໍເລີຍໄດ້ໃສ່ຊີ້ນໝູລົງໄປນຳ. ຫຼັງຈາກທີ່ໃສ່ໄຂ່ກັບຊີ້ນໝູລົງໄປແລ້ວ ກໍຕຳຍວກໆອີກຈັກໜ້ອຍ ແລ້ວກໍຕາມດ້ວຍການໃສ່ນ້ຳໃບຢານາງລົງໄປ. ຫຼັງຈາກທີ່ໃສ່ນ້ຳໃບຢານາງລົງໄປແລ້ວ ກໍຕາມດ້ວຍການຊິດສະອິ້ວປຸງລົດລົງໄປອີກຈັກໜ້ອຍ ເພື່ອເພີ່ມຄວາມຫອມ. ຄົນໂຄເລໂຄເລໃຫ້ເຄື່ອງທຸກຢ່າງມັນເຂົ້າກັນດີໆ ແລ້ວກໍຕາມດ້ວຍການໃສ່ຫອມລົງໄປ. ສ່ວນຫອມທີ່ແມ່ແກ້ວໃສ່ລົງໄປນີ້ເນາະ ກໍຈະມີໃບຜັກກະທຽມ ແລ້ວກໍຫອມບົ່ວ, ຜັກຊີ ແລ້ວກໍຜັກອີ່ຕູ່ນຳອີກ. ຄົນຄຸກເຄົ້າໃຫ້ເຄື່ອງມັນເຂົ້າກັນດີໆ ແລ້ວກໍມາຕຽມຫໍ່ໄດ້ເລີຍບາດນີ້. ສຳລັບໃນການຫໍ່ເນາະ ກໍສາມາດຫໍ່ໄດ້ຕາມຄວາມຖະໜັດຂອງແຕ່ລະຄົນເລີຍ. ແຕ່ສຳລັບມື້ນີ້ເນາະ ແມ່ແກ້ວຫັ້ນນະຈະເຮັດໝົກໄຂ່ແບບໜຶ້ງເອົາ ກໍຈະຫໍ່ແບບນີ້. ແຕ່ສ່ວນຕອງເນາະ ກໍບໍ່ໄດ້ໃສ່ຫຼາຍຊັ້ນ ໃສ່ແຕ່ສອງຊັ້ນຊ້ອນກັນ. ແຕ່ຖ້າວ່າມື້ໃດເນາະ ຈະເຮັດໝົກໄຂ່ແບບປີ້ງເອົາຫັ້ນນະ ກໍຈະຫໍ່ອີກແບບໜຶ່ງຕ່າງຫາກ. ແລະ ຖ້າວ່າເຮົາຈະຫໍ່ແບບປີ້ງເອົາເນາະ ກໍໜ້າຈະໄດ້ໃຊ້ຕອງຫຼາຍຊັ້ນກ່ອນນີ້. ສຳລັບໄຂ່ທີ່ເຮົາປຸງແລ້ວແບບນີ້ເນາະ ກໍສາມາດນຳໄປໜຶ້ງ ຫຼືວ່ານຳໄປປີ້ງເອົາກໍໄດ້. ນັ້ນກໍຂຶ້ນກັບຄວາມມັກຂອງແຕ່ລະຄົນເນາະ. ຖ້າວ່າເຮົາເຮັດແບບໜຶ້ງເອົາ ໝົກໄຂ່ກໍຈະມີນ້ຳເອາະເຈາະຢູ່ໜ້ອຍໜຶ່ງ. ແຕ່ຖ້າເຮົານຳໄປປີ້ງເອົາເນາະ ກໍຈະເປັນແບບໝົກໄຂ່ແບບແຫ້ງໆ. ແຕ່ຖ້າຖາມວ່າໝົກໄຂ່ແບບໜຶ້ງກັບແບບປີ້ງແບບໃດແຊບ? ແກ້ວຂໍຕອບເລີຍເນາະວ່າແຊບກັນໄປຄົນລະຢ່າງ. ນັ້ນກໍຂຶ້ນກັບຄວາມມັກຄວາມຊອບຂອງແຕ່ລະຄົນເນາະ. ເອົາທີ່ສະບາຍໃຈ ມັກແບບໃດກໍເຮັດແບບນັ້ນກິນເລີຍ. ສ່ວນອັນນີ້ກໍຈະເປັນຜົນງານສີມືໃນການຫໍ່ໝົກຂອງແມ່ແກ້ວ ເປັນຈັ່ງໃດທຸກຄົນ? ສີມືແມ່ແກ້ວງາມຢູ່ບໍ່? ວ່າຊິເຮັດແຕ່ໜ້ອຍດຽວ ຫໍ່ໄປຫໍ່ມາກໍໄດ້ເຈັດແປດໝົກພຸ້ນໄດ໋ນີ້ເນາະ. ກໍຄືໜ້າຈະໄດ້ຢູ່ຊຶ່ງໜຶ່ງພໍດີ. ຫຼັງຈາກທີ່ຫໍ່ແລ້ວເນາະ ກໍເອົາມາລຽນໃສ່ຊຶ່ງເພື່ອຈະໜຶ້ງ. ໃນການໜຶ້ງເນາະ ກໍຈະເຮັດໄຟແຮງ ແລ້ວກໍໃຊ້ເວລາໜຶ້ງໄປປະມານ 30 ຫຼື 40 ນາທີ. ເພາະວ່າຢູ່ໃນໝົກໄຂ່ເນາະ ມີສ່ວນປະສົມຂອງຊີ້ນໝູຫັ້ນນະ ກໍຕ້ອງໄດ້ໃຊ້ເວລາໜຶ້ງເອົາດົນແດ່ ເພື່ອໃຫ້ຊີ້ນໃຫ້ຫຍັງມັນສຸກດີໆ. ພໍໃຊ້ເວລາໜຶ້ງໄປໄດ້ໄລຍະໜຶ່ງ ກະວ່າໄດ້ແລ້ວເນາະ ກໍມາເປີດຝາໝໍ້ເບິ່ງ. ຕອນນີ້ຕອງກໍເລີ່ມເຫຼືອງເລີ່ມຫຍັງແລ້ວ. ແນມເບິ່ງຈາກສີຂອງຕອງໝົກໄຂ່ກໍໜ້າຈະສຸກດີແລ້ວຕອນນີ້ນະ. ແລະ ແມ່ແກ້ວຈະພາໄປໄຂເບິ່ງດ້ານໃນນຳກັນເນາະ ວ່າສີສັນໜ້າຕາເວລາສຸກມາຊິເປັນຈັ່ງໃດ. ວ້າວ ວ່າແຕ່ເປີດໝົກອອກມາ ໝົກໄຂ່ຂອງແມ່ແກ້ວມື້ນີ້ສົ່ງກິ່ນຫອມຫວນຊວນກິນເອົາແທ້ເອົາວ່າ. ເປັນຈັ່ງໃດທຸກຄົນ ສຳລັບເມນູໝົກໄຂ່ຂອງແມ່ແກ້ວມື້ນີ້ ສີສັນໜ້າຕາຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບໝົກໄຂ່ແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.